等一下. ເປ້ຄິດວ່າໃນການເຮັດຄລິບຂອງເປ້ນະ ເປ້ມັກຄວາມຣຽວທາມຫຼາຍກວ່າທີ່ຈະຕັດຕໍ່ໃສ່ເອເຟັກໜາໆ ເຊິ່ງເປ້ຂີ້ຄ້ານອະ. ເປ້ຮູ້ສຶກວ່າການທີ່ຈະອັດຄລິບຕົວເອງໃສ່ເອເຟັກ ຢາກໃສ່ແບບມືອາຊີບ ເຂົາເຈົ້າໃສ່ແວ່ນຂະຫຍາຍໜ້າ ເນັ້ນໄປທີ່ຈັງຫວະທີ່ຄ່ອນຂ້າງວ່າແອັກທີບ ເຊິ່ງເປ້ກໍຢາກເຮັດ ແຕ່ວ່າມັນມີຄວາມຈຳກັດທາງດ້ານພະລັງງານ ແລ້ວກໍເວລາໃນການເຮັດ. ເຊິ່ງວ່າຖ້າເປ້ຍັງປ່ອຍໃຫ້ເປັນຄວາມຮູ້ສຶກແບບນີ້ອີກຕໍ່ໄປ ຕ້ອງມີຄວາມເມື່ອຍ ທໍ້ຖອຍໃນການເຮັດວຽກ ເຊິ່ງວ່າມັນຈະເປັນການໝົດກຳລັງໃຈໃນການເຮັດວຽກໄປຫຼາຍມື້ເລີຍ ເຊິ່ງເປ້ບໍ່ມັກແຮງໃນການທີ່ເຮັດໃຫ້ເປ້ໝົດກຳລັງໃຈໃນການເຮັດວຽກນັ້ນເອງ. ເຊິ່ງວ່າລົງຄລິບແບບຣຽວທາມມັນກໍບໍ່ໄດ້ແຍ່ ມັນກໍບໍ່ໄດ້ໃສ່ເອເຟັກຫຼາຍ ແລ້ວກໍປະຢັດເວລາໃນການຄິດ ເຮົາກໍເອົາເວລາທີ່ເຫຼືອໄປເຮັດສິ່ງໃໝ່ທີ່ແອັກທີບກວ່າເກົ່າ ແລ້ວກໍທີ່ບໍ່ຄືເກົ່ານະ. ເປ້ຄິດວ່າໃນການເຮັດຄລິບຂອງເປ້ຄືຖ່າຍມາແລ້ວກະຕັດຕໍ່ ເອົາມາຕັດຕໍ່ໃສ່ກັນເລີຍ ມັນກະຈະງ່າຍ ໄວ ລວດເລັວໃນການເຮັດວຽກ. ແລ້ວວຽກໃດທີ່ເຮັດແລ້ວ ແລ້ວກະເຄຍໂປຣເຈັກ ເຮັດໂປຣເຈັກໃໝ່ຕໍ່ເລີຍ ເດີນໜ້າຕໍ່ໄປ ສູ້ໆ ເຊຍໂຢ ບາຍບາຍ.